ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຍາມເຊົ້າໆ ເປັນຈັ່ງໃດພີ່ນ້ອງເອີຍ ສຸກສະບາຍດີຢູ່ບໍ່? ມື້ນີ້ຊິມາແຈ້ງໄດ້ຮູ້ນຳເດີພີ່ນ້ອງ ມີຂ່າວດີມາບອກນ້ອງດາເນາະ ໃກ້ຊິຮອດງານແຕ່ງແລ້ວພີ່ນ້ອງເອີຍ ໃຜຢາກມາຮ່ວມງານແຕ່ງມັດແຂນນ້ອງດາກໍສາມາດຍິນດີຕ້ອນຮັບໄດ້ພີ່ນ້ອງ ງົວສອງໂຕ ແລະ ມື້ວັນທີ 28 ມາຮອດບ້ານເຮົາ ວັນທີ 29 ຕອນເຊົ້າຈະໄດ້ຜູກແຂນພີ່ນ້ອງ ແຕ່ວ່າຫຼັງຈາກຫາຍໄປ 7-8 ມື້ພີ່ນ້ອງ ດົນເຕີບບໍ່ໄດ້ເຮັດຄລິບ ນາຍພັນເດືອນກະອອກໄຮ່ອອກສວນໄປກົນມັນ ຍັງບໍ່ທັນໄດ້ແລ້ວ ບໍ່ມີເງິນຊື້ເບຍ ແລະ ບໍ່ມີເງິນຊ່ອຍນ້ອງດາທຸກຄົນ ແລ້ວເຮົາອອກໄປກົນມັນກ່ອນ ເຕັມລົດຂີ້ຝຸ່ນຂະໜາດເລີຍ ພາພີ່ພານ້ອງພາເອື້ອຍ ລຸງປ້ານ້າບ່າວນ້າສາວເຂົາເຈົ້າມາກົນມັນຊ່ອຍ ຈ້າງແດ່ ເອົາກຳມະກອນຫຼາຍພີ່ນ້ອງ ນາຍພັນເດືອນກໍຄິດຮອດ FC ທຸກຄົນນັ້ນແຫຼະ ບໍ່ໄດ້ເຂົ້າປ່າດົນແລ້ວຊ່ວງນີ້ພີ່ນ້ອງເອີຍ ໄປປ່າກໍຍາກແລ້ວ ບໍ່ມີເຮືອ ຍັງບໍ່ທັນໄດ້ເຮັດເຮືອ ເຮັດເຮືອກໍແພງ ຕອນນີ້ໄດ້ເງິນ 2-3 ລ້ານ ມັນຈັ່ງບໍ່ພໍພີ່ນ້ອງ ຈ້າງຄົນເລື່ອຍ ແລ້ວກໍຈ້າງຄົນແກ່ອີກ ຕ້ອງອາໄສງົບຫຼາຍພີ່ນ້ອງ ໃຜສາມາດຊ່ອຍເລັກໆນ້ອຍໆກໍສາມາດຊ່ອຍໄດ້ ຢາກເຮັດເຮືອໃຫຍ່ໆສະບາຍ ພໍ່ແມ່ພີ່ນ້ອງມາແຕ່ໄກ ມາທ່ອງມາທ່ຽວ ໄດ້ຂີ່ເຮືອໃຫຍ່ ນາຍພັນເດືອນກໍເຄີຍເຮັດເຮືອໃຫຍ່ຢູ່ ເຮືອໃຫຍ່ສອງສາມ ແຕ່ວ່າເຮັດໃໝ່ບໍ່ງາມ ສ່ວນຫຼາຍມັນແຕກຫັ້ນນະ ເອົາໄມ້ງາມເລີຍ ເອົາເນື້ອມັນງາມເລີຍ ໄມ້ໝາກມີປ່າພີ່ນ້ອງ ໃຊ້ໄດ້ປະມານ 4 ປີ ປະມານນີ້ແຫຼະ ໄມ້ແຄນນີ້ໄດ້ປະມານ 7 ປີ ສ່ວນຫຼາຍນ້ຳພອງນ້ຳຫຍັງມັນແຕກຫັ້ນນະ ປົກກະຕິເຮັດເຮືອນເຮັດຊານນີ້ 20 ກວ່າປີກໍມີ ໄມ້ໝາກມີປ່າ ຫຼືວ່າໄມ້ແຄນ ບໍ່ວ່າຫຼາຍຈະຫຍັງພີ່ນ້ອງ ເດີນທາງອອກໄຮ່ອອກສວນກ່ອນ. ມາຮອດສວນມັນຕົ້ນແລ້ວພີ່ນ້ອງເອີຍ ມາເກັບພາບ 5-6 ມື້ບໍ່ໄດ້ຖ່າຍຄລິບ ຝາກຄວາມຄິດຮອດແດ່ເດີ. ເບື້ອງນີ້ຍັງບໍ່ທັນໄດ້ກົນພີ່ນ້ອງ ກົນແຕ່ບ່ອນທີ່ເຮົາໄຖ ເສຍດາຍມັນຫົວໃຫຍ່ ບໍ່ເປັນລາຄາພີ່ນ້ອງ ບໍ່ເປັນລາຄາ ມັນບໍ່ເປັນພີ່ນ້ອງ. ກຳມະກອນຫຼາຍ 20 ປາຍຄົນ ຜູ້ຫົວພຸ້ນ. ແກງໝາກມີ່ໃສ່ກັບຊີ້ນງົວ. ປ້າເພິ່ນແກງໝາກມີ່. ແກງກະດູກງົວໃສ່ກັບໝາກມີ່. ພັກເຊົາ ກິນເຂົ້າເຊົາ ມາຮອດເຮັດວຽກໂລດໄດ໋ແຕ່ລະຄົນ. ກິນເຂົ້າ ກິນເຂົ້າ ກິນເຂົ້າ. ແຊບບໍ່ກັນເນຍ? ແຊບບໍ່ເຈົ້ານີ້? ແຊບບໍ່ຄິມ? ແຊບ. ກິນເຂົ້າອີ່ມແລ້ວ ໄປກົນມັນຊອຍເດີເຈົ້ານີ້. ກິນຂະໜົມ ກິນຂະໜົມ. ແກງໝາກໝີ່ໃສ່ຊີ້ນງົວ ກະດູກງົວ ຊີ້ນງົວ. ກິນເຂົ້າງ່າຍ ກິນເຂົ້າສະບາຍ ກິນເຂົ້າກັບແມ່ບ່າວຜາງ. ສະບາຍດີ ສະບາຍດີ. ເພິ່ນກຳລັງຊິໄດ້ລູກ. ສະບາຍດີ. ຢ່າອອດນະ ຢ່າປາມັນມາ ມາອອດ. ກຳລັງຢາກເຂົ້າ ຢາກເຂົ້າ ຢາກເຂົ້າ. ຕະຫຼົກເດ້ເພິ່ນ 3-4 ມື້ນີ້ເພິ່ນຕະຫຼົກ. ກຳລັງຊິໄດ້ລູກໃພ້ແລ້ວ ບ່າວຜາງຊິເອົາສາວບ້ານຕຳຫຼວງ. ງາມ ງາມ ງາມລູກໃພ້. ອຸຍາກັນເບຍໜ້ອຍ. ເດີຖ່າຍເນາະ. ມາຕັດພາບສວນມັນເລີຍທຸກຄົນ ກຳລັງຂຸດແລ້ວກໍງັດ. ລູກສອງຄົນ ຫຼານຈອນນີ. ສະບາຍດີຈອນນີ ຈອນນີ. ສະບາຍດີ. ໄປ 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 ຈອນນີ ໄປ ໄປ ໄປ. ຕອນນີ້ເວລາ 10 ໂມງກາຍແລ້ວພີ່ນ້ອງ 10 ໂມງກາຍຕອນເຊົ້າ. ເກັບ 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 ຈອນນີເກັບ ຕໍ່ເລີຍພຸ້ນ ຈອນນີເອີຍ. ຫາເກັບໃສ່ກະສອບ. ອາກາດກໍຮ້ອນໆ ພີ່ນ້ອງ 7-8 ມື້ແລ້ວ ອາກາດຮ້ອນ. ປະມານເດືອນປາຍແລ້ວ ຝົນບໍ່ໄດ້ຕົກເລີຍ. ເຮີ້ຍ ເຮີ້ຍ. ແຮງ ແຮງ ແຮງຢູ່ທຸກຄົນເອີຍ. ສາມມື້ແລ້ວໃຊ້ງານ ໃຊ້ງານທົນທານ. ເປັນຄອບຄົວຫຼັກ ໄປໃສບໍ່ໄດ້ແລ້ວ. ກົນມັນໃຫ້ມັນແລ້ວທຸກຄົນ ມັນຫົວໃຫຍ່ຂະໜາດເລີຍ ມັນສຳປະຫຼັງ ນີ້ ຫົວໃຫຍ່ຫົວດົກ ເປັນໝາກ. ໃຜຢາກໄດ້ລຳມັນຕົ້ນມາເອົາເລີຍເດີພີ່ນ້ອງເອີຍ ຍັງຫຼາຍຢູ່ພຸ້ນ ຮອດພຸ້ນເລີຍ ເຕັມ ໃຜຢາກໄດ້. ພາວແດ່ພີ່ນ້ອງເອີຍ ຖ່າຍຄລິບ ບໍ່ມີເວລາຖ່າຍຄລິບ ວຽກມັນຈຳເປັນ ຢ້ານບໍ່ທັນຫັ້ນນະ. ມື້ນີ້ໄດ້ໃຊ້ລົດໄຖປະມານເຈັດແປດຖ້ຽວ ຫຼືວ່າເຈັດແປດຄັນ. ອາກາດຮ້ອນຕອນແລງຕອນເຊົ້າ ອາກາດຮ້ອນຂະໜາດເລີຍ. ບໍ່ມີເງິນພີ່ນ້ອງເອີຍ ຕ້ອງບໍ່ມີເງິນແລ້ວ ຕ້ອງ ຮ້ານຕ້ອງບໍ່ມີເງິນແລ້ວ. ຍັງອີກບໍ່ຫຼາຍພີ່ນ້ອງ ປະມານອີກມື້ດຽວ ຫຼືວ່າສອງມື້ປະມານນີ້ແຫຼະ ພໍດີເລີຍ. ຄິມ ຄິມ. ເມື່ອຍພີ່ນ້ອງ ເດີນທາງກັບກ່ອນ ເຮັດວຽກແຕ່ 8 ໂມງ ພໍດີເຮັດວຽກ 8 ໂມງ ຫາ 12 ໂມງພັກຜ່ອນ ແລະເຮັດຕໍ່ 1 ໂມງ 2 ໂມງ ເຮັດຕໍ່ຈົນຮອດ 5 ໂມງ ໄດ້ກັບບ້ານແລ້ວທຸກຄົນ. ເຄື່ອງຫຼາຍ ເຄື່ອງຫຼາຍພີ່ນ້ອງເອີຍ ເມື່ອຍ ເມື່ອຍ ເມື່ອຍ. ເປັນຄອບຄົວຫຼັກແບບນີ້ແລ້ວ ໃຜບໍ່ເຮັດກໍບໍ່ແລ້ວ. ມື້ອື່ນເປັນມື້ສຸດທ້າຍເລີຍ ຕາມເບິ່ງ. ກັບບ້ານແລ້ວພີ່ນ້ອງ ກັບບ້ານ ກັບບ້ານ. ໄປ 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 ໄປ. ເດີນດູ. ເຕັມພີ່ນ້ອງເອີຍ ລູກເລກະຫຼານ ທີມງານ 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 ກັບບ້ານເດີ ກັບບ້ານກັບຊ່ອງ. ພໍດີມາຮອດເຮືອນພີ່ນ້ອງ ໂອ້ ອາກາດຮ້ອນໆ ອາກາດຮ້ອນຫຼາຍ ອາກາດປັ່ນປ່ວນ ກົນມັນຍັງບໍ່ທັນໄດ້ແລ້ວທຸກຄົນເອີຍ. ຄືວ່ານັ້ນແຫຼະ ໃຜຢາກມາທ່ຽວມາຫຼິ້ນງານແຕ່ງນ້ອງດາ ໃກ້ຊິມາຮອດແລ້ວ ຍັງອີກສອງມື້ສາມມື້ ວັນທີ 28 ມາຮອດບ້ານກິນງົວ ພໍດີຕອນເຊົ້າວັນທີ 29 ກໍກິນງົວພີ່ນ້ອງເອີຍ. ນ້ອງດາສະຫຼະໂສດແລ້ວ ຜ່ານເດືອນກໍໄດ້ນ້ອງເຂີຍໃໝ່ອີກ. ສຳລັບຜູ້ໃດໂສດກໍຢ່າພາວເສຍອົກເສຍໃຈເດີ ຜູ້ແຊວຜູ້ສາວ ທາງບ້ານບ່າວເດືອນກໍຍັງຫຼາຍ ຫຼືວ່າທາງໃດກໍຜູ້ແຊວຜູ້ສາວນີ້ເບິດພີ່ນ້ອງ ຫຼືວ່າຍັງບໍ່ຮອດຄິວ ໃຜໂສດກໍອົດເອົາ ຢ່າຟ້າວຄຽດ ຢ່າຟ້າວຊັງນາຍພານເດືອນເດີພີ່ນ້ອງ. ຂໍໂທດຂໍອະໄພນຳ ສຳລັບນ້ອງດາເພິ່ນໄດ້ຄອບຄົວແລ້ວ ຫຼືວ່າໄດ້ຜົວ ມາຮອດງານແຕ່ງແລ້ວ. ຄິມ ຈອນນີ ຈອນນີໄປກົນມັນຊອຍ ຄິມໄປກົນມັນຊອຍ. ແມ່ພິມກໍບໍ່ສະບາຍພີ່ນ້ອງເອີຍ ປະແມ່ພິມບໍ່ໄດ້ແລ້ວ ເພິ່ນຍັງບໍ່ສະບາຍ. ຈັກອາທິດແລ້ວແມ່ພິມ? ຮອດອາທິດໜຶ່ງ ອາທິດໜຶ່ງແລ້ວ. ແມ່ພິມບໍ່ສະບາຍ ແມ່ຂາວຄິມບໍ່ສະບາຍ. ຈອນນີ ກິນຫຍັງຈອນນີ? ຮະ? ບໍ່ສະບາຍ ເຈັບທ້ອງ. ຫາປັ້ນກິນເຂົ້າແລງ ກິນເຂົ້າອາບນ້ຳ. ສຳລັບຄລິບນີ້ມີຫຍັງມາຝາກມາຕ້ອນເດີ ກ່ອນອື່ນໝົດຂອບໃຈທຸກຄົນທຸກໝ່ອງທີ່ເຂົ້າມາຕິດຕາມແຕ່ຕົ້ນຈົນຈົບ. ຊ່ວງນີ້ບໍ່ໄດ້ເຂົ້າປ່າພີ່ນ້ອງເອີຍ ບໍ່ມີເຮືອ ສາເຫດທີ່ບໍ່ໄດ້ໄປປ່າໄປດົງ ບໍ່ມີເຮືອ. ຖ້າໄດ້ເຮືອກ່ອນແລ້ວກໍເຮົາຊິໄດ້ເຂົ້າປ່າ. ໄປພໍ້ກັນວິດີໂອໜ້າ ບາຍ.